ເຈົ້າ ເຊິ່ງຈະນຳມາເຖິງຊີວິດຂອງພວກເຮົາໃນວັນນີ້ ກໍຈະຜ່ານທາງສາສະໜາຈານ ເຊິ່ງເປັນສິດຍາພິບານໃຫຍ່ປະຈຳໂບດອານຸ ກໍຄືສາສະໜາຈານດວງພະຈັນ ໂລຫິດຈິດ. ຂໍໃຫ້ອົງພະເຢຊູຄຣິດເຈົ້າໄດ້ຮັບກຽດ, ອົງພະບິດາເຈົ້າ ແລະ ອົງພະວິນຍານບໍລິສຸດເຈົ້າໄດ້ຮັບກຽດ. ວັນນີ້ກໍມີຄວາມຊື່ນຊົມຍິນດີເນາະ ທີ່ໄດ້ມີໂອກາດໄດ້ມາຮ່ວມນະມັດສະການຂອງອົງພະຜູ້ເປັນເຈົ້າ. ເມື່ອມະນຸດຄູ່ແລກທີ່ພະເຈົ້າຊົງສ້າງ ຄືອາດາມເອວາ ແລະ ມື້ໜຶ່ງເຂົາບໍ່ເຊື່ອຟັງພະເຈົ້າ, ເຂົາກໍໄດ້ຕົກໃນບາບກຳ. ເມື່ອມະນຸດໃນໂລກນີ້ຕົກໃນບາບກຳ, ເວນກຳ, ເຄາະກຳແລ້ວ, ພະເຈົ້າ ຄືອົງພະບິດາເຈົ້າກໍມີແຜນການ ເພື່ອຈະມີແຜນການກອບກູ້ມວນມະນຸດໃຫ້ພົ້ນຈາກບາບກຳ. ເພາະສະນັ້ນ ພະອົງຈຶ່ງສົ່ງພະບຸດຂອງພະອົງ ຄືອົງພະເຢຊູຄຣິດເຈົ້າ ທີ່ພະອົງເປັນພະຜູ້ໄຖ່ບາບກຳຂອງມວນມະນຸດທັງຫຼາຍ. ພະອົງໄດ້ຊົງສິ້ນພະຊົນ ແລະ ໃນວັນທີສາມ ພະອົງກໍຄືນພະຊົນ ແລ້ວພະອົງປະທານຊີວິດນິລັນໃຫ້ແກ່ທຸກຄົນທີ່ວາງໃຈເຊື່ອໃນ ທຸກໆຄົນທີ່ເຊື່ອໃນພະອົງນັ້ນ. ແລະ ມີຄັ້ງໜຶ່ງ ເວລາທີ່ພະເຢຊູເຈົ້າໄດ້ປາກົດຕໍ່ສາວົກຂອງພະອົງ, ຄຳທຳອິດທີ່ພະເຢຊູເຈົ້າໄດ້ຊົງກ່າວວ່າ, ສັນຕິສຸກຈົ່ງມີແກ່ເຈົ້າທັງຫຼາຍ. ພະບິດາເຈົ້າຊົງໃຊ້ເຮົາມາຢ່າງໃດ, ພວກທ່ານກໍຈະຖືກຮັບຊົງໃຊ້ຢ່າງນັ້ນເໝືອນກັນ. ເພາະສະນັ້ນ ຄຳນີ້ເປັນຄຳທີ່ເລີ່ມຕົ້ນ ຫຼັງຈາກທີ່ພະເຢຊູຄຣິດເຈົ້າໄດ້ຄືນມາຈາກຄວາມຕາຍ. ດັ່ງນັ້ນ ຂໍເຊີນທຸກທ່ານລຸກຢືນຂຶ້ນ ແລະ ກ່າວຄຳອວຍພອນກັນແລະກັນ ບອກວ່າ, ສັນຕິສຸກຈົ່ງມີແກ່ເຈົ້າ, ສັນຕິສຸກຈົ່ງມີແກ່ເຈົ້າ. ປີ້ນຊ້າຍປີ້ນຂວາ, ສັນຕິສຸກຈົ່ງມີແກ່ເຈົ້າ, ສັນຕິສຸກຈົ່ງມີແກ່ເຈົ້າ. ໃຫ້ເຮົາຕົບມືດັງໆໃຫ້ແກ່ພະເຈົ້າ ພີ່ນ້ອງ. ເຮົາຈະຮ່ວມໃຈກັນອະທິຖານເລີຍເນາະ, ເຮົາຈະຮ່ວມໃຈກັນອະທິຖານ. ສາທຸການແດ່ພະລາຊະບິດາເຈົ້າ, ເວລາໂອກາດນີ້ເປັນເວລາທີ່ສຳຄັນ ທີ່ພວກຂ້າທັງຫຼາຍ ທັງຍິງທັງຊາຍ ເຊິ່ງເປັນລູກແກະຊາຍຍິງຂອງພະອົງ ພ້ອມແລ້ວທີ່ຈະຟັງຖ້ອຍຄຳທີ່ປະກອບດ້ວຍຊີວິດ ແລະ ລິດເດດ. ຂໍເຊີນອົງພະບິດາເຈົ້າ, ຂໍເຊີນອົງພະເຢຊູຄຣິດເຈົ້າ, ຂໍເຊີນອົງພະວິນຍານບໍລິສຸດເຈົ້າ ທີ່ຈະກ່າວຜ່ານຖ້ອຍຄຳຂອງພະເຈົ້າ, ກ່າວຜ່ານຂ້ານ້ອຍດ້ວຍ. ເວລານີ້ຂໍເຊີນພະອົງຄວບຄຸມຂ້ານ້ອຍ, ໃຫ້ຂ້ານ້ອຍກ່າວໃນຖ້ອຍຄຳຂອງພະເຈົ້າຢ່າງດຽວເທົ່ານັ້ນ. ຂໍໃຫ້ພະຄຳເຫຼົ່ານີ້ເປັນພະພອນສຳລັບລູກແກະຊາຍຍິງຂອງພະອົງ ແລະ ໃຫ້ພະຄຳຂອງພະເຈົ້ານີ້ເຂົ້າສູ່ລົມ ເຂົ້າສູ່ຈິດໃຈຂອງທຸກຄົນ, ເພື່ອພວກເຮົາທັງຫຼາຍຈະໃຫຍ່ຂຶ້ນດ້ວຍຄວາມເຊື່ອ ແລະ ຈະດຳເນີນຊີວິດເໝືອນກັບພະເຢຊູເຈົ້າຫຼາຍຍິ່ງຂຶ້ນ. ດັ່ງນັ້ນຈຶ່ງຂໍໃຫ້ກຽດອົງພະວິນຍານບໍລິສຸດເຈົ້າໃນການຊົງສອນ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍເຊີນນັ່ງເນາະ. ກໍຂອບຄຸນພະເຈົ້າພີ່ນ້ອງ. ໃນອາທິດໜ້າເປັນວັນທີ 8 ເນາະ, ວັນທີ 8 ເຖິງວັນອາທິດ, ເຊິ່ງເປັນວັນທີ່ພວກເຮົາໄດ້ສະຫຼອງງານວັນທີ່ວ່າເພັນເຕຄອສເຕ, ເປັນວັນທີ່ອົງພະວິນຍານບໍລິສຸດເຈົ້າພະອົງສະເດັດລົງມາ ຫຼັງຈາກພະເຢຊູເຈົ້າໄດ້ຖືກຮັບຂຶ້ນໄປສະຫວັນ. ເພາະສະນັ້ນ ໃນອາທິດນີ້ພວກເຮົາກໍຈະຟັງວ່າ ພະເຢຊູເຈົ້າຫຼັງຈາກທີ່ພະອົງໄດ້ຄືນມາຈາກຄວາມຕາຍແລ້ວ ພະອົງໄປໃສ? ພະອົງກັບໄປຫາພະເຈົ້າຫຼືຍັງ? ເນາະ, ຊ່ວງໄລຍະນີ້ເປັນໄລຍະທີ່ພວກເຮົານັບຖອຍຫຼັງ. ເພາະວ່າໃນອາທິດໜ້ານີ້ ນັບແຕ່ພະເຢຊູເຈົ້ານັ້ນ ທີ່ພວກເຮົາໄດ້ສະເຫຼີມສະຫຼອງວັນທີ 20 ເດືອນ 4 ທີ່ຜ່ານມານັ້ນ ຄືສະຫຼອງວັນອີສເຕີ ແລະ ເຮົານັບໄປເລີຍເນາະ, ນັບໄປເລີຍຈົນມາຮອດມື້ນີ້, ຈົນມາຮອດມື້ນີ້ ແມ່ນທັງໝົດນີ້ແມ່ນ 42 ວັນ. 40 ວັນນີ້ແມ່ນພະເຢຊູເຈົ້າສະເດັດຂຶ້ນໄປສູ່ສະຫວັນ. ຫຼັງຈາກນັ້ນຍັງນັບຕໍ່ໄປເນາະ, ຍັງນັບຕໍ່ໄປ ຄື 41 42 ຈົນໄປຮອດທິດໜ້າ ເປັນວັນ 50. ວັນ 50 ນີ້ກໍຄືເປັນວັນທີ່ອົງພະວິນຍານພະເຈົ້າສະເດັດມາໃນໂລກນີ້ ມາເຈິມຄຣິສຕະຈັກຂອງພະເຈົ້າ, ເຊິ່ງເປັນວັນທີ່ສຳຄັນຫຼາຍ. ດັ່ງນັ້ນ ໃນເວລາໂອກາດນີ້ ອາຈານຂໍອະນຸຍາດທີ່ຈະອ່ານຖ້ອຍຄຳຂອງອົງພະຜູ້ເປັນເຈົ້າ ຢູ່ໃນພະຄຳພີສັກສິດ ກິດຈະການ ບົດ 1 ຂໍ້ 1 ຫາຂໍ້ທີ 11 ອີກເທື່ອໜຶ່ງ ເພື່ອຈະໃຫ້ກຽດອົງພະຜູ້ເປັນເຈົ້າ. ຂໍໃຫ້ພວກພີ່ນ້ອງຕິດຕາມ, ອາຈານຂໍອະນຸຍາດອ່ານຈາກພະຄຳກິດຈະການບົດທີ 1 ຂໍ້ 1 ເຖິງຂໍ້ທີ 11 ວ່າດັ່ງນີ້. ທ່ານເທໂອຟີໂລທີ່ນັບຖື, ໃນໜັງສືເຫຼັ້ມທຳອິດ ຂ້າພະເຈົ້າໄດ້ຂຽນເຖິງກິດຈະການທັງໝົດ ຊຶ່ງພະເຢຊູເຈົ້າໄດ້ກະທຳ ແລະ ໄດ້ສັ່ງສອນປະຊາຊົນ ຕັ້ງແຕ່ເວລາທີ່ພະອົງເລີ່ມຕົ້ນພາລະກິດຂອງພະອົງ ຈົນເຖິງວັນທີ່ພະອົງຖືກຮັບຂຶ້ນສູ່ສະຫວັນ. ກ່ອນພະອົງຖືກຮັບຂຶ້ນດ້ວຍລິດເດດຂອງພະວິນຍານບໍລິສຸດເຈົ້ານັ້ນ, ພະອົງໄດ້ໃຫ້ຄຳແນະນຳແກ່ບັນດາຜູ້ທີ່ພະອົງໄດ້ຊົງເລືອກໄວ້ ຄືພວກອັກຄະສາວົກຂອງພະອົງ. ຫຼັງຈາກຄວາມຕາຍຂອງພະອົງແລ້ວ, ພະອົງກໍໄດ້ປາກົດແກ່ພວກເພິ່ນຫຼາຍເທື່ອ ເປັນເວລາ 40 ວັນ, ໂດຍພິສູດໃຫ້ເຫັນວ່າພະອົງໄດ້ເປັນຂຶ້ນມາຈາກຕາຍ ແລະ ມີຊີວິດຢູ່. ພວກເພິ່ນໄດ້ເຫັນພະອົງ ແລະ ພະອົງກໍໄດ້ສົນທະນາກັບພວກເພິ່ນເຖິງລາຊະອານາຈັກຂອງພະເຈົ້າ. ໃນເວລາທີ່ພວກເພິ່ນມາເຕົ້າໂຮມກັນ, ພະອົງໄດ້ສັ່ງພວກເພິ່ນດັ່ງນີ້, ຢ່າອອກໄປຈາກນະຄອນເຢຣູຊາເລັມ, ແຕ່ໃຫ້ຄອຍຮັບຂອງປະທານໃຫ້ທີ່ພະບິດາເຈົ້າຂອງເຮົາໄດ້ສັນຍາໄວ້, ຕາມທີ່ເຮົາໄດ້ບອກພວກເຈົ້າໄວ້ແລ້ວ. ໂຢຮັນໄດ້ໃຫ້ພວກເຈົ້າຮັບບັບຕິສະມາດ້ວຍນ້ຳ, ແຕ່ໃນບໍ່ເທົ່າໃດວັນຕໍ່ໄປນີ້, ພວກເຈົ້າຈະໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດເຈົ້າ. ເມື່ອພວກສາວົກມາເຕົ້າໂຮມກັນເພື່ອພົບພະເຢຊູເຈົ້າ, ພວກເພິ່ນຈຶ່ງຖາມພະອົງວ່າ, ຂ້າແດ່ພະອົງເຈົ້າ, ພະອົງຈະໃຫ້ຊົນຊາດອິດສະຣາເອນໄດ້ຮັບອຳນາດຄືນໃນເວລານີ້ຫຼືບໍ່? ພະເຢຊູເຈົ້າຊົງຕອບພວກເພິ່ນວ່າ, ບໍ່ແມ່ນໜ້າທີ່ຂອງພວກເຈົ້າທີ່ຈະຮູ້ເວລາ ຫຼື ຍາມກຳນົດ ເຊິ່ງພະບິດາເຈົ້າໄດ້ຊົງຕັ້ງໄວ້ດ້ວຍສິດຂອງພະອົງເອງ. ແຕ່ເຈົ້າທັງຫຼາຍຈະໄດ້ຮັບພະລາຊະທານລິດເດດ ເມື່ອພະວິນຍານບໍລິສຸດເຈົ້າສະເດັດມາເຖິງພວກເຈົ້າ, ແລະ ພວກເຈົ້າຈະເປັນພະຍານໃຫ້ແກ່ເຮົາ ໃນນະຄອນເຢຣູຊາເລັມ, ຕະຫຼອດທົ່ວແຂວງຢູດາ ກັບແຂວງສະມາເຣຍ ແລະ ຈົນເຖິງທີ່ສຸດໃນປາຍແຜ່ນດິນໂລກ. ຫຼັງຈາກກ່າວເຊັ່ນນີ້ແລ້ວ, ພະເຢຊູເຈົ້າກໍຖືກຮັບຂຶ້ນສູ່ສະຫວັນຕໍ່ໜ້າຂອງພວກເພິ່ນ, ຈົນເມກມາບັງລັບພະອົງໄວ້ຈາກສາຍຕາຂອງພວກເພິ່ນ. ເມື່ອພວກເພິ່ນຍັງແນມເບິ່ງທ້ອງຟ້າໃນຂະນະທີ່ພະອົງຂຶ້ນໄປນັ້ນ, ໃນທັນໃດກໍມີສອງຄົນນຸ່ງເຄື່ອງຂາວເປັນປະກາຍ ຢືນຢູ່ໃກ້ໆພວກເພິ່ນ ແລະ ກ່າວວ່າ, ຊາວກາລີເລເອີຍ, ເປັນຫຍັງພວກເຈົ້າຈຶ່ງຢືນເບິ່ງທ້ອງຟ້າ? ພະເຢຊູເຈົ້າອົງນີ້ທີ່ຖືກຮັບໄປຈາກພວກເຈົ້າຂຶ້ນສູ່ສະຫວັນແລ້ວ, ພະອົງຈະມາປາກົດຢ່າງທີ່ພວກເຈົ້າໄດ້ເຫັນພະອົງຂຶ້ນສູ່ສະຫວັນນັ້ນແຫຼະ. ຂອບຄຸນພະເຈົ້າ. ຍາວເນາະ, ອາຈານກໍຂໍໃຫ້ກຽດພະເຈົ້າທີ່ໄດ້ຍິນເປັນຖ້ອຍຄຳຂອງພະເຈົ້າ. ດັ່ງນັ້ນ ຫົວຂໍ້ທີ່ອາຈານຈະໃສ່ກໍຄືວ່າ ຄຳສັ່ງສຸດທ້າຍ ແລ້ວຖືກຮັບຂຶ້ນສູ່ສະຫວັນ. ຄຳສັ່ງສຸດທ້າຍນີ້ເປັນຄຳສັ່ງຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນັບຕັ້ງແຕ່ອົງພະເຢຊູຄຣິດເຈົ້າໄດ້ເລີ່ມຕົ້ນພາລະກິດຂອງພະອົງ ຈົນເຖິງພະອົງໄດ້ຊົງສິ້ນພະຊົນຢູ່ທີ່ໄມ້ກາງແຂນ ແລະ ໃນວັນຖ້ວນສາມ ພະເຢຊູຄຣິດເຈົ້ານັ້ນກໍໄດ້ຄືນພະຊົນແລ້ວ ພີ່ນ້ອງ. ແລະ ພະອົງເວລານີ້ພະອົງຢູ່ໃສ? ຈະມີຄົນຖາມວ່າພະອົງຢູ່ໃສ ຫຼັງຈາກຂຶ້ນມາຈາກຄວາມຕາຍ? ພະອົງໄປໃສ ຫຼັງຈາກຂຶ້ນມາຈາກຄວາມຕາຍ? ແລະ ພະອົງນີ້ກຳລັງເຮັດຫຍັງຢູ່ ຫຼັງຈາກຂຶ້ນມາຈາກຄວາມຕາຍ? ເພາະສະນັ້ນນີ້ ສິ່ງນີ້ເປັນສິ່ງທີ່ເປັນຄຳຖາມໃນເວລານັ້ນ. ໃນເວລານັ້ນ ຖ້າພະເຢຊູຄຣິດເຈົ້າພະອົງຂຶ້ນມາຈາກຄວາມຕາຍແລ້ວ, ຖ້າພະອົງ ພີ່ນ້ອງ, ພະອົງຍັງບໍ່ທັນສະເດັດໄປສູ່ສະຫວັນເທື່ອ. ເວລານັ້ນ ພະອົງຍັງຢູ່ຕື່ມອີກ ໃນໂລກນີ້ຕື່ມອີກ 40 ວັນ, 40 ວັນໃນໂລກນີ້. ຖ້າພະເຢຊູຄຣິດເຈົ້ານັ້ນ ຖ້າພະອົງບໍ່ຢູ່ຕື່ມອີກ 40 ວັນນີ້ ພີ່ນ້ອງ ມີບັນຫາແນ່ນອນ. ເພາະວ່າພະເຢຊູເຈົ້ານີ້ ຫຼັງຈາກຂຶ້ນພະຊົນແລ້ວ ພະອົງ ສົມມຸດວ່າພະອົງນີ້ຂຶ້ນໄປສະຫວັນທັນທີ ໂດຍບໍ່ມີຜູ້ໃດເຫັນ ພີ່ນ້ອງ. ແລ້ວສາວົກຂອງພະອົງ ອັກຄະສາວົກຂອງພະອົງ ລວມກັບທຸກຄົນທີ່ເຊື່ອນັ້ນ ກໍຈະບໍ່ເຊື່ອວ່າພະເຢຊູເຈົ້ານີ້ຂຶ້ນມາແທ້ບໍ່? ຂຶ້ນມາອີ່ຫຼີບໍ່? ສິ່ງທີ່ພະອົງກ່າວມາ. ແຕ່ວ່າອັນນີ້ຍ້ອນເຫດຜົນທີ່ພະເຢຊູເຈົ້າຢູ່ໃນໂລກນີ້ເດືອນກວ່າ ພີ່ນ້ອງ, ເດືອນກວ່າ 40 ວັນ. ແລະ ເຮົາຈະເຫັນວ່າ ມື້ທີ່ພະອົງນັ້ນຢູ່ທີ່ 40 ວັນນັ້ນ ພະອົງກໍປາກົດຕົວຂອງພະອົງ ພິສູດພະອົງໃຫ້ຫຼາຍຄົນໄດ້ເຫັນພະເຢຊູເຈົ້າວ່າພະອົງຂຶ້ນມາຈິງໆ ໃຫ້ເຫັນກ່ອນເນາະ. ດັ່ງນັ້ນ ພີ່ນ້ອງ ເຮົາຈະເຫັນວ່າປະເດັນທີໜຶ່ງ ຄຳສັ່ງສຸດທ້າຍຖືກຮັບຂຶ້ນສູ່ສະຫວັນນີ້ ພິສູດການຂຶ້ນມາຈາກຕາຍຂອງອົງພະເຢຊູເຈົ້າ. ພະອົງນີ້ພິສູດພະອົງເອງວ່າພະອົງຂຶ້ນມາຈາກຕາຍອີ່ຫຼີບໍ່ ແລະ ສິ່ງທີ່ພະອົງກ່າວນີ້ເປັນຄວາມຈິງບໍ່? ເພາະສະນັ້ນ ເຮົາຈະເຫັນວ່າ ໜຶ່ງກໍຄືວ່າ ພະເຢຊູເຈົ້ານີ້ປາກົດໃຫ້ນາງມາຣີໄທມັກດາລາ. ນາງມາຣີນີ້ມື້ໜຶ່ງ ໃນມື້ນັ້ນ ນາງມາຣີນີ້ກໍໄດ້ໄປອຸໂມງທັນທີ. ທີ່ພະເຢຊູຄຣິສເຈົ້ານັ້ນສິ້ນພະຊົນແລ້ວ ແລະ ເຂົາກໍເອົາພະສົບຂອງພະເຈົ້ານັ້ນໄປມ້ຽນຢູ່ໃນອຸໂມງ. ນາງມາຣີໄທມັກດາລານັ້ນກໍເຂົ້າໄປເພື່ອຈະໄປຫົດນ້ຳຫອມເນາະ ພະສົບຂອງພະເຈົ້າ. ເມື່ອໄປຮອດອຸໂມງແລ້ວ ນາງກໍຫຼຽວເຫັນວ່າອຸໂມງນັ້ນ ຝານັ້ນໄດ້ໄຂອອກ. ຕົກໃຈພີ່ນ້ອງ ບໍ່ເຫັນພະອາຈານ ບໍ່ເຫັນພະສົບຂອງພະເຈົ້າພີ່ນ້ອງ. ນາງຮ້ອງໄຫ້ ນາງຮ້ອງໄຫ້. ຂະນະທີ່ເພິ່ນຮ້ອງໄຫ້ຢູ່ນັ້ນ ນາງກໍເລີຍຫຼຽວເບິ່ງຢູ່ຂ້າງໃນນັ້ນ ເຫັນຄົນນຸ່ງເສື້ອຊຸດຂາວພີ່ນ້ອງ ສອງຕົນ ຄືເທວະດາ. ເທວະດານັ້ນຜູ້ໜຶ່ງກໍຢືນຢູ່ທາງຫົວ ຜູ້ໜຶ່ງກໍຢູ່ທາງຕີນ ບ່ອນພະສົບເນາະ ບ່ອນທີ່ເຂົາເຈົ້າໄວ້ພະສົບຂອງພະເຢຊູເຈົ້າ. ແລະ ເທວະດາກໍໄດ້ເວົ້າກັບນາງມາຣີວ່າ ນາງເອີຍ ນາງຮ້ອງໄຫ້ເຮັດຫຍັງ? ນາງຊອກຫາຜູ້ໃດ? ພີ່ນ້ອງ ແລ້ວນາງມາຣີກໍເລີຍບອກ ໂອ້ ທ່ານເອີຍ ຖ້າມັນເປັນທ່ານເອົາພະສົບຂອງພະເຈົ້າ ເອົາພະອາຈານຂອງເຮົານີ້ສົ່ງມາໃຫ້ແດ່ ສົ່ງຄືນມາໃຫ້ເຮົາແດ່ເນາະ. ຂະນະດຽວກັນນັ້ນ ພະເຢຊູເຈົ້າກໍປາກົດຢູ່ທາງຫຼັງ ຢູ່ໃນໂຢຮັນບົດທີ 20 ຂໍ້ 14 16 ນັ້ນ ພີ່ນ້ອງໄປອ່ານ. ພະເຢຊູເຈົ້າກໍບອກວ່າ ລູກເອີຍ ນາງເອີຍ ຮ້ອງໄຫ້ເຮັດຫຍັງ? ນາງກໍຮ້ອງໄຫ້ວ່າ ບໍ່ແມ່ນທ່ານບໍ? ເພາະວ່ານາງມາຣີຫຼຽວເບິ່ງພະເຢຊູເຈົ້າ ເວລານັ້ນພະເຢຊູເຈົ້າຍັງບັງຕາຢູ່ ຍັງບໍ່ຈື່ວ່າແມ່ນພະເຢຊູເຈົ້າຂຶ້ນມາ. ນາງມາຣີນີ້ເຂົ້າໃຈວ່າແມ່ນຄົນສວນ ແລະ ນາງມາຣີກໍເວົ້າກັບພະເຢຊູເຈົ້າວ່າ ໂອ້ ຖ້າວ່າທ່ານເປັນຄົນສວນ ຖ້າວ່າທ່ານເອົາພະສົບຂອງອາຈານຂອງເຮົາສົ່ງຂຶ້ນມາໃຫ້ເຮົາແດ່ ທາງຮ້ອງຈັ່ງໄຫ້ ພີ່ນ້ອງ. ແລະ ເວລານັ້ນ ພີ່ນ້ອງ ພະເຢຊູເຈົ້າເປີດຕານາງມາຣີ ເປີດຕານາງມາຣີ ນາງມາຣີກໍເລີຍຈື່ໄດ້ເນາະ ຈື່ໄດ້ ແລະ ເຫັນພະເຢຊູເຈົ້າ ເຊິ່ງເພິ່ນຈຶ່ງເວົ້າຢູ່ໃນພາສາເຮບເຣີວ່າ ອັບໂປນີ ອັບໂປນີແປວ່າພະອາຈານ. ໂອ້ໂຫ ພະອາຈານຂອງຂ້ານ້ອຍ. ດ້ວຍຄວາມຕື່ນເຕັ້ນ ພີ່ນ້ອງ ນາງມາຣີໄດ້ເຫັນພະເຢຊູເຈົ້າຂຶ້ນມາຈາກຄວາມຕາຍ ກຳລັງເວົ້າກັບນາງຢູ່ ເພິ່ນກໍເຫັນພະອາຈານ ຕົກໃຈເບິດ ພີ່ນ້ອງ ຂຶ້ນມາມີຊີວິດ ພີ່ນ້ອງ. ນີ້ແຫຼະ ພີ່ນ້ອງ ແມ່ນອັນໜຶ່ງທີ່ພະເຢຊູເຈົ້ານັ້ນໄດ້ປາກົດພິສູດພະອົງໃຫ້ນາງມາຣີໄທມັກດາລາໄດ້ເຫັນ. ຫຼັງຈາກນັ້ນ ພີ່ນ້ອງ ມີຫຍັງເກີດຂຶ້ນ? ແນ່ນອນເລີຍເນາະວ່າ ພະເຢຊູເຈົ້ານັ້ນບໍ່ພຽງແຕ່ປາກົດໃຫ້ແກ່ນາງມາຣີເທົ່ານັ້ນ, ພະອົງກໍປາກົດໃຫ້ພວກສາວົກໄດ້ເຫັນພະອົງເໝືອນກັນ ຢູ່ໃນໂຢຮັນບົດທີ 20 ຂໍ້ 19 ຫາ 20. ຂະນະມື້ນັ້ນເປັນມື້ດຽວກັນ ວັນອາທິດມື້ດຽວກັນ ສາວົກຂອງພະເຈົ້ານັ້ນກຳລັງເຂົ້າມາຊຸມນຸມກັນ ກຳລັງຊຸມນຸມກັນນະມັດສະການເນາະ ກຳລັງຊຸມນຸມກັນ ແລ້ວກໍເຂົາຢ້ານຄົນຢິວ ຢ້ານຄົນຢິວ. ເວລາທີ່ເຂົາຈະມາພົບກັນນັ້ນ ເຂົາກໍໄດ້ອັດປະຕູທຸກບານ ແລ້ວກໍເຂົາກໍໃສ່ໄລກອນໝົດທຸກບານ ແລະ ຄົນທາງນອກນີ້ເຂົ້າບໍ່ໄດ້. ຂະນະທີ່ເຂົາກຳລັງຊຸມນຸມກັນຢູ່ທີ່ທ່າມກາງນັ້ນ ພະເຢຊູພະເຈົ້ານັ້ນກໍປາກົດຢູ່ທ່າມກາງພວກເຂົາ ຢູ່ລະຫວ່າງກາງ. ພີ່ນ້ອງຄິດພາບເນາະ ສົມມຸດວ່າເຮົາກຳລັງນັ່ງຢູ່ທີ່ນີ້ ພີ່ນ້ອງ ຢູ່ບໍ່ຢູ່ ພະເຢຊູເຈົ້າປາກົດມາໃຫ້ເຮົານີ້ ເຮົາຊິບໍ່ຕົກໃຈບໍ່ ພີ່ນ້ອງ? ເປັນຕາຕົກໃຈເດ້ ພີ່ນ້ອງ. ທຸກຄົນຕົກໃຈ ອ້າວ ແມ່ນຜູ້ໃດ? ຕົກໃຈແຫຼະ. ບາງເທື່ອນີ້ ບາງຄົນນີ້ກໍຊິວ່າແມ່ນຜີແຫຼະເນາະ ວ່າກຳລັງຢູ່ທ່າມກາງແລ້ວ ພະເຢຊູເຈົ້ານີ້ປາກົດຢູ່ທ່າມກາງເລີຍ. ແລ້ວມີສິ່ງໜຶ່ງທີ່ພະເຈົ້າກ່າວວ່າ ສັນຕິສຸກຈົ່ງມີແກ່ເຈົ້າທັງຫຼາຍ. ທີ່ນີ້ ພີ່ນ້ອງ ແລະ ພະອົງກໍເດມື ເດມືທັນທີເລີຍ ພີ່ນ້ອງ ເດມືທີ່ມີບາດແຜທີ່ເຂົາເຈົ້າໄດ້ຄືປົງນັ້ນ ເດມືໃຫ້ເຂົາເຈົ້າຈັບແຕະຕ້ອງ ແລະ ພະອົງກໍເດຂ້າງໆ ຂ້າງໆທີ່ເຂົາເອົາຫອກມາແທງ ເດໃຫ້ເຂົາມາປັບ ໃຫ້ເຂົາມາຈັບມາບາຍ ໃຫ້ເຂົາໄດ້ພິສູດພະອົງວ່າພະອົງຂຶ້ນມາແທ້ອີ່ຫຼີບໍ່. ດັ່ງນັ້ນ ພີ່ນ້ອງ ເຮົາເຫັນວ່າຫຼັງຈາກນັ້ນ ພວກສາວົກຂອງພະອົງຈຶ່ງຍອມຮັບວ່າ ໂອ້ ພະອາຈານ ພະອາຈານໄດ້ຄືນພະຊົນແລ້ວ. ຂໍ້ນີ້ສຳຄັນ ພີ່ນ້ອງ ປິ່ນຂ້າງຊ້າຍ ປິ່ນຂ້າງຂວາ ແລ້ວບອກວ່າ ພະເຢຊູຄຣິສເຈົ້າຄືນມາແລ້ວ. ພະເຢຊູຄຣິສເຈົ້າຄືນມາອີ່ຫຼີ. ຕື່ນເຕັ້ນ ພີ່ນ້ອງ ຕ້ອງຕື່ນເຕັ້ນຢູ່ຕະຫຼອດເວລາ. ການນະມັດສະການພະເຈົ້ານີ້ຕ້ອງນະມັດສະການແບບຊີວິດເນາະ ນະມັດສະການພະເຈົ້າດ້ວຍຈິດວິນຍານ ແລະ ຄວາມຈິງ ເພາະວ່າພະເຢຊູຄຣິສເຈົ້ານັ້ນ ພະອົງໄດ້ຄືນມາຈິງໆ ແລະ ເວລານີ້ພະອົງມີຊີວິດຢູ່ໃນເວລາວັນນີ້ ວັນນີ້ ແລະ ສືບໆໄປເປັນນິດ. ພະອົງຍັງເໝືອນເດີມ ພີ່ນ້ອງ ບໍ່ເຄີຍປ່ຽນແປງ. ດັ່ງນັ້ນ ອັນນີ້ແຫຼະສິ່ງທີ່ສຸດຍອດ ພີ່ນ້ອງ. ພວກເຮົາເມື່ອກ່ອນ ພວກເຮົາກໍນະມັດສະການພະເຈົ້າຕາມພະຄຳພີເດີມນີ້ ແມ່ນພວກເຮົານະມັດສະການໃນວັນເສົາ ພີ່ນ້ອງເຫັນເນາະ ວັນເສົາ ວັນສະບາໂຕ ໃນເມື່ອກ່ອນນະ ພີ່ນ້ອງ. ແຕ່ຫຼັງຈາກທີ່ສາວົກຂອງພະອົງນັ້ນໄດ້ມີໂອກາດນະມັດສະການເຕົ້າໂຮມກັນເນາະ ແລະ ພະເຢຊູຄຣິສເຈົ້ານີ້ ເຫດຜົນກໍຄື ພະອົງຄືນມາຈາກຄວາມຕາຍນີ້ບໍ່ແມ່ນວັນເສົາ, ແຕ່ຄືນມາຈາກຄວາມຕາຍນີ້ແມ່ນວັນອາທິດ ພີ່ນ້ອງ. ເຫັນບໍ່? ໃນວັນອາທິດ ແລ້ວອາທິດໜ້ານີ້ ການສະເດັດມາຂອງພະວິນຍານບໍລິສຸດເຈົ້ານີ້ ມາສະເດັດມາໃນໂລກນີ້ກໍຖືກວັນອາທິດດ້ວຍ, ຖືກວັນອາທິດດ້ວຍ. ເພາະສະນັ້ນ ພີ່ນ້ອງຈະເຫັນແລ້ວວ່າ ພວກສາວົກຂອງພະເຈົ້ານັ້ນຈຶ່ງປ່ຽນຈາກວັນເສົາ ພີ່ນ້ອງ, ສະບາໂຕວັນເສົານີ້ມາເປັນວັນອາທິດ ຄືເຮົານີ້ແຫຼະ ພີ່ນ້ອງ, ຄືເຮົານີ້ແຫຼະ. ເພາະສະນັ້ນ ຄະນະວັນເສົານີ້ເພິ່ນເຂົ້າໃຈຜິດ, ເພິ່ນວ່າ ໂອ້ ພວກເຮົານີ້ ພວກເຈົ້ານີ້ນະມັດສະການວັນອາທິດນີ້ມັນຜິດແລ້ວ, ເພາະວ່າອັນນັ້ນຕ້ອງແມ່ນວັນເສົາພຸ້ນນະ. ເມື່ອກ່ອນອັນນັ້ນ ວັນເສົາແມ່ນແທ້ວັນເສົາ, ແຕ່ຍ້ອນເຮົາປ່ຽນ ເພາະວ່າພະເຈົ້າປ່ຽນລະບົບ ພີ່ນ້ອງ, ປ່ຽນລະບົບຈາກວັນເສົາເປັນວັນອາທິດ. ແຍກອອກ ພີ່ນ້ອງ, ເພາະວ່າເຫດຜົນຄືວ່າ ພະເຢຊູເຈົ້າຂຶ້ນມາຈາກຄວາມຕາຍກໍຄືວັນອາທິດ, ພະວິນຍານບໍລິສຸດເຈົ້າສະເດັດມາເນາະ ມາເຈິອັນນັ້ນ ພວກເຮົານີ້ກໍແມ່ນວັນອາທິດ. ອັນນີ້ສຳຄັນຫຼາຍ ພີ່ນ້ອງ. ດັ່ງນັ້ນ ພີ່ນ້ອງ ພະເຢຊູຄຣິດເຈົ້ານີ້ ພະອົງກໍພິສູດເນາະ ປາກົດໃຫ້ໂທມາ, ເວລານັ້ນໂທມາບໍ່ຢູ່ ຕອນທີ່ພະເຈົ້າໄດ້ສຳແດງນັ້ນ ໂທມາບໍ່ຢູ່. ໂທມານີ້ແມ່ນເປັນຝາແຝດເນາະ, ໂທມາຝາແຝດ, ແຕ່ວ່າກໍເປັນສາວົກຜູ້ໜຶ່ງຂອງພະເຢຊູເຈົ້າ. ມື້ນັ້ນລາວບໍ່ໄດ້ຢູ່. ເພາະສະນັ້ນມີຄົນມາບອກສາວົກບອກວ່າ ໂທມາ ໂທມາ ພະອາຈານເຮົານີ້ຂຶ້ນມາຈາກຄວາມຕາຍແລ້ວ. ລາວວ່າ ຂ້ອຍຈະບໍ່ເຊື່ອ. ຂ້ອຍຈະບໍ່ເຊື່ອ. ລາວກ່າວຢູ່ໃນ ເພາະພະຄຳພະເຈົ້າໄດ້ບັນທຶກໄວ້ວ່າ ໂຢຮັນບົດທີ 20 ນັ້ນ ຂໍ້ 24 ຫາ 29 ນັ້ນ ລາວບອກວ່າ ຂ້ອຍຈະບໍ່ເຊື່ອ ຫາກຂ້ອຍບໍ່ໄດ້ແຕະບາດແຜຂອງພະອົງ. ຂ້ອຍຈະບໍ່ເຊື່ອ, ຂ້ອຍຕ້ອງເຫັນດ້ວຍຕາຂອງຂ້ອຍ ພີ່ນ້ອງ. ແລະ ຕໍ່ມາແມ່ນ ພີ່ນ້ອງ, ມື້ຕໍ່ມາພະເຢຊູເຈົ້າກໍປາກົດຕົວໃຫ້ໂທມາໄດ້ເຫັນເລີຍເນາະ, ເຫັນເລີຍ ແລະ ເອີ້ນໂທມາເຂົ້າມາເລີຍ ພີ່ນ້ອງ, ໂທມາເຂົ້າມາເລີຍ, ໂທມາມາພີ້ເລີຍ, ມາພີ້ເລີຍ, ມານີ້ ມືຂອງອາຈານ ມາແຕະເລີຍ, ມາຈັບ ມາບາຍ. ໂທມາເມື່ອເຫັນພະເຢຊູເຈົ້າແລ້ວ ກົ້ມລົງແລ້ວວ່າ ໂອ້ ພະອາຈານ, ພະອົງເປັນພະເຈົ້າຂອງຂ້ານ້ອຍ. ແລະ ມີຄຳໜຶ່ງພະເຢຊູເຈົ້າບອກວ່າ ເປັນຍ້ອນເຈົ້າໄດ້ເຫັນເຮົາ ແລະ ເຈົ້າຈຶ່ງເຊື່ອບໍ? ແລະ ພະເຢຊູກໍເວົ້າຕໍ່ອີກວ່າ ຖ້າຄົນໃດທີ່ບໍ່ເຫັນພະເຈົ້າແຕ່ເຊື່ອ, ຜູ້ນັ້ນກໍມີຄວາມສຸກ ພີ່ນ້ອງ, ຜູ້ນັ້ນກໍມີສັນຕິສຸກ. ເພາະສະນັ້ນ ໂທມານີ້ ບາງເທື່ອຈະເປັນ ເຮົາເປັນຄຣິສຕຽນເໝືອນກັບໂທມາ, ບາງຄົນ ພີ່ນ້ອງ ເຮົາຈະບໍ່ເຊື່ອ, ບາງເທື່ອເຮົາບໍ່ເຊື່ອວ່າພະເຢຊູແມ່ນແທ້ບໍ, ເປັນພະເຈົ້າບໍ, ພະເຢຊູແມ່ນບໍ? ນັ້ນ ພີ່ນ້ອງ ຢູ່ໃນບົດນີ້ສຳຄັນຫຼາຍ ພີ່ນ້ອງ ທີ່ເຮົາເຫັນພະເຈົ້າອົງດຽວ ແຕ່ມີສາມພະພາກ, ພີ່ນ້ອງເຫັນເນາະ? ພະເຈົ້າອົງດຽວມີສາມພະພາກ. ໃນຍຸກນີ້ ປັດຈຸບັນນີ້ ໃຫ້ລະວັງ ພີ່ນ້ອງ, ໃຫ້ລະວັງ. ເພາະສະນັ້ນ ເຮົາເຊື່ອພະເຈົ້າອົງດຽວ ແຕ່ມີສາມພະພາກ. ມີພະພາກໃດແດ່? ພະພາກທີໜຶ່ງຄືພະບິດາເຈົ້າ, ເອີ່ຍຊື່ຂອງພະບິດາເຈົ້າ. ພະພາກທີສອງຄືພະບຸດ, ຄືພະເຢຊູຄຣິດເຈົ້າ. ພະພາກທີສາມກໍຄືອົງພະວິນຍານບໍລິສຸດເຈົ້າ. ໝາຍວ່າສາມພະພາກເນາະ, ແຕ່ວ່າພະເຈົ້າອົງດຽວ. ແລະ ກໍສາມພະພາກນີ້ແມ່ນຄວາມເປັນພະເຈົ້ານີ້ເປັນພະເຈົ້າອົງດຽວກັນເນາະ, ມີລິດອຳນາດເທົ່າທຽມກັນ, ຄວາມເປັນພະເຈົ້າເທົ່າທຽມກັນ. ສາມພະພາກເນາະ, ບໍ່ແມ່ນພະເຈົ້າສາມອົງ, ແຕ່ພະເຈົ້າອົງດຽວ ແຕ່ມີສາມພະພາກ. ຄືກັບໜ່ວຍໄຂ່ ພີ່ນ້ອງ, ໜ່ວຍໄຂ່ໄກ່ເນາະ, ໜ່ວຍໄຂ່ມັນມີຫຍັງ ເຂົາເຈົ້າຮ້ອງວ່າໄຂ່ໄກ່. ມັນມີເປືອກ ເປືອກເນາະ, ມັນມີທັງເປືອກ ເປືອກຫຍັງ ເປືອກໄຂ່. ບັດທຸບອອກມາແລ້ວ ຂ້າງໃນມັນມີນວນຂາວເນາະ, ນວນຂາວໄຂ່ເນາະ, ແລ້ວກໍມີມອນເນາະ, ມອນໄຂ່ສີເນາະ, ສີອອກເຫຼືອງໆໜ້ອຍໜຶ່ງ, ແລ້ວລວມເຂົ້າກັນນີ້ເປັນໜ່ວຍໄຂ່ ພີ່ນ້ອງເນາະ. ພະເຈົ້າອົງດຽວ ແຕ່ມີສາມພະພາກ. ດັ່ງນັ້ນ ພີ່ນ້ອງ ໃນຍຸກປັດຈຸບັນນີ້ ລະວັງເດີ, ລະວັງ ມີພວກຄູສອນພ້ຽນສອນຜິດເນາະ. ພວກນີ້ແມ່ນອອກຈາກຄຣິສຕຽນ, ເປັນ ບາງເທື່ອນີ້ເປັນຜູ້ຮັບໃຊ້ຂອງພະເຈົ້າ. ພວກນີ້ບາງຄົນທີ່ເຂົ້າໃຈຜິດເນາະ, ເຂົ້າໃຈຜິດ ແລ້ວກໍເຂົ້າໃຈພ້ຽນອີກເນາະ, ສອນຜິດສອນພ້ຽນ ເພື່ອຢາກດຶງເຮົາທັງຫຼາຍນັ້ນຕິດຕາມພວກເພິ່ນ. ແລ້ວກໍພວກນີ້ນີ້ ກຸ່ມນີ້ ເຂົາບອກວ່າ ໃນຍຸກນີ້ຢ່າຊິເນັ້ນເດີ, ຢ່າຊິເນັ້ນແຕ່ອັນນ່າ ເນັ້ນແຕ່ພະນາມດຽວນີ້ນະ, ເນັ້ນແຕ່ພະນາມດຽວ. ພະນາມພະບິດາເຈົ້າບໍ່ຕ້ອງເນັ້ນ, ພະນາມພະວິນຍານບໍລິສຸດເຈົ້າບໍ່ຕ້ອງເນັ້ນ, ຕ້ອງເນັ້ນແຕ່ອັນດຽວ ຄືພະນາມພະເຢຊູຄຣິດເຈົ້າ. ຂອບຄຸນກໍຂອບຄຸນພະເຢຊູເຈົ້າ, ຂ້າແດ່ກໍຂ້າແດ່ພະເຢຊູເຈົ້າ, ເຮັດຫຍັງກໍເປັນພະເຢຊູເຈົ້າ. ແລະ ບ່ອນໃດທີ່ມີຊື່ວ່າພະເຈົ້ານີ້ ປ່ຽນເອົາພະເຢຊູຄຣິດເຈົ້າມາແທນ, ບ່ອນໃດຊື່ພະບິດາເຈົ້າກໍປ່ຽນເປັນພະເຢຊູເຈົ້າແທນ, ບ່ອນໃດມີພະວິນຍານບໍລິສຸດເຈົ້ານັ້ນ ປ່ຽນເອົາພະເຢຊູເຈົ້າແທນ, ອັນນີ້ບໍ່ໄດ້. ຈື່ເດີພີ່ນ້ອງ, ພະຄຳ ພະເລວີບົດທີ 22 ຂໍ້ສຸດທ້າຍນັ້ນໄດ້ບອກວ່າ ຜູ້ໃດເພີ່ມເນາະ ເພີ່ມ ບໍ່ແມ່ນພະຄຳຂອງພະເຈົ້າ ຫຼືວ່າຕັດພະຄຳຂອງພະເຈົ້າອອກ ໂອ້ ວິບັດຈະຕົກໃສ່ຜູ້ນັ້ນ ພີ່ນ້ອງ ລະວັງເດີ ພີ່ນ້ອງ. ແຕ່ວ່າເຮົາຈະຂອບຄຸນພະເຈົ້ານີ້ ຖ້າເຮົາຍອມຮັບສາມພະພາກ ພີ່ນ້ອງ. ພະບິດາເຈົ້າ ຖ້າວ່າເຮົາກໍຍອມຮັບວ່າ ມີພະບິດາເຈົ້າເດີ ມີທັງພະວິນຍານບໍລິສຸດເຈົ້າເດີ. ເຮົາຢາກເວົ້າຂອບຄຸນພະເຈົ້າ ບໍ່ໄດ້ຜິດຫຍັງເບິດ. ຂອບຄຸນພະເຢຊູເຈົ້າ ບໍ່ໄດ້ຜິດຫຍັງເບິດ. ຖ້າວ່າຂອບຄຸນພະເຢຊູເຈົ້ານີ້ ເວົ້າແຕ່ອັນດຽວເນາະ ອັນນີ້ກໍແມ່ນພະເຢຊູອັນດຽວລະ ປະຕິເສດພະເຈົ້າພະບິດາ ປະຕິເສດພະເຈົ້າພະວິນຍານ ໝາຍວ່າອັນນີ້ຜິດ ພີ່ນ້ອງ ຜິດພ້ຽນ. ດັ່ງນັ້ນໃຫ້ລະວັງ ພີ່ນ້ອງ ເພາະວ່າພະຄຳຕົວນີ້ກຳລັງບອກ ພີ່ນ້ອງ ມີສາມພະພາກເນາະ ສາມພະພາກ ເຮົາປ່ຽນບໍ່ໄດ້. ດັ່ງນັ້ນ ພີ່ນ້ອງ ພະເຢຊູເຈົ້າພິສູດຂອງພະອົງເອງ ພິສູດແລ້ວ ພິສູດຄັ້ງຫຼາຍຄັ້ງໃຫ້ແກ່ສາວົກຂອງພະອົງ. ມື້ໜຶ່ງສາວົກຂອງພະອົງນີ້ ອາຈານເປໂຕ ຊີໂມນ ເອົາໄປບອກວ່າ ໄປ ເຮົາຊິໄປຫາປາ. ແລ້ວກໍມີອັນນ່າ ສາວົກອື່ນວ່າ ໂອ້ ຊິຂໍໄປນຳແດ່ ໄປຫາປາ. ຄືນນັ້ນ ພີ່ນ້ອງ ໄປຫາປາໝົດຄືນເກືອບແຈ້ງ ຫາປາບໍ່ໄດ້ຈັກໂຕ. ແລ້ວກໍພະເຢຊູຄຣິສເຈົ້ານັ້ນ ພະອົງຢູ່ແຄມຝັ່ງ. ພະເຢຊູເຈົ້າບອກວ່າ ລູກເອີຍ ມີຫຍັງໃຫ້ເຮົາກິນບໍ່? ຊີໂມນເປໂຕບອກວ່າ ບໍ່ມີຫຍັງໃຫ້ ບໍ່ມີອາຫານຫຍັງກິນເລີຍ. ແລ້ວພະເຢຊູຄຣິສເຈົ້າ ເຂົາບໍ່ຈື່ພະເຢຊູເຈົ້າ. ແລ້ວພະເຢຊູຄຣິສເຈົ້າບອກວ່າ ຈົ່ງຢ່ອນມອງເບື້ອງຂວາ ແລະເຈົ້າຈະໄດ້ປາ. ເຂົາເຊື່ອຟັງ. ອັນນີ້ເປັນຄັ້ງທີສອງເນາະ ຄັ້ງທີສອງ ທີ່ພະເຢຊູຄຣິສເຈົ້າໄດ້ບອກໄວ້ວ່າ ຈົ່ງຢ່ອນມອງຢູ່ເບື້ອງຂວາ ແລະເຈົ້າຈະໄດ້ປາຫຼາຍ. ເຂົາກໍເຊື່ອຟັງເນາະ ພີ່ນ້ອງ. ເຂົາຢ່ອນລົງມາ ປາໂທ້ ປາໄດ້ ປາບັກຫຼາຍ. ແລະສາວົກນີ້ກໍເລີຍມາບອກວ່າ ໂອ້ ຕ້ອງແມ່ນພະອາຈານເຮົານີ້ແຫຼະ ເພາະເຂົາເຈົ້າຈື່ໄດ້ ເຂົາຈື່ໄດ້ ພີ່ນ້ອງ. ຊີໂມນກໍເລີຍ ເປໂຕກໍເລີຍ ໂອ້ໂຫ ບໍ່ທັນໃສ່ເສື້ອເລີຍ ພີ່ນ້ອງເອີຍເນາະ. ພະຄຳຂອງພະເຈົ້ານັ້ນເພິ່ນເປືອຍເນາະ ເພິ່ນໂດດລົງນ້ຳໄປຫາອາຈານເລີຍ ພີ່ນ້ອງເອີຍ. ພະອາຈານເລີຍດີໃຈຫຼາຍ. ອັນນີ້ແມ່ນການພິສູດຂອງພະເຢຊູເຈົ້ານີ້ ພິສູດແລ້ວພິສູດອີກຫຼາຍເທື່ອ. ເຮົາເຫັນຫຼາຍຄັ້ງຫຼາຍເທື່ອ ເພື່ອຫຍັງ? ເພື່ອຢາກໃຫ້ສາວົກໝັ້ນໃຈວ່າ ພະເຢຊູຄຣິສເຈົ້ານັ້ນໄດ້ຄືນພະຊົນແທ້ໆ ມີຊີວິດແທ້ໆ ພີ່ນ້ອງ. ແລ້ວກໍເຮົາຈະເຫັນອີກວ່າປາກົດອີກເດ້ ບໍ່ແມ່ນທຳມະດາເດ້ ບໍ່ແມ່ນມີແຕ່ວ່າອັກຄະສາວົກ 12 ທ່ານເທົ່ານັ້ນ ຫຼືວ່າສາວົກ ຍັງມີອີກສາວົກກວ່າ 500 ຄົນ ພີ່ນ້ອງ ກວ່າ 500 ຄົນ ໃນພະຄຳ 1 ໂກລິນໂທ ບົດທີ 15 ຂໍ້ 6 ປາກົດໃຫ້ເຂົາໄດ້ເຫັນພະເຢຊູເຈົ້າ ໄດ້ສົນທະນາ ພີ່ນ້ອງ ໄດ້ຈັບ ໄດ້ບາຍ ໄດ້ກິນເຂົ້າຮ່ວມກັນ ໄດ້ສົນທະນາໜ້າຕໍ່ໜ້າ. ອັນນີ້ພະອົງພິສູດພະອົງຕະຫຼອດວ່າພະອົງຄືນພະຊົນແທ້ໆ ພີ່ນ້ອງ ຄືນມາອີ່ຫຼີ. ບັດນີ້ພີ່ນ້ອງມາເບິ່ງຕອນນີ້ ປະເດັນທີສອງ ຄຳສັ່ງສຸດທ້າຍກ່ອນຖືກຮັບຂຶ້ນໄປສູ່ສະຫວັນ. ກ່ອນທີ່ພະເຢຊູເຈົ້າຖືກຮັບໄປສະຫວັນ ອັນທີໜຶ່ງເຮົາຈະເຫັນວ່າ ພະເຢຊູເຈົ້ານີ້ສັ່ງບໍ່ໃຫ້ສາວົກຂອງພະເຈົ້ານີ້ອອກຈາກນະຄອນເຢຣູຊາເລັມເທື່ອ ຢ່າພາອອກໄປເທື່ອ ໃຫ້ລໍຖ້າ. ເວລານັ້ນມີຢູ່ເນາະ ເວລານັ້ນມີຢູ່ 500 ຄົນ ໃຫ້ລໍຖ້າສາວົກນັ້ນ ເພື່ອຫຍັງ? ເພື່ອລໍຄອຍພະວິນຍານບໍລິສຸດເຈົ້າ. ເວລານັ້ນພະວິນຍານບໍລິສຸດເຈົ້ານັ້ນຍັງບໍ່ທັນສະເດັດລົງມາໃນໂລກນີ້ເທື່ອ. ເພາະສະນັ້ນຈຳເປັນ ພະເຢຊູເຈົ້ານັ້ນຈຶ່ງບອກໃຫ້ເຂົາລໍຄອຍເພື່ອຮັບລິດເດດ ຮັບພະວິນຍານເນາະ ບັບຕິສະມາເນາະ ບັບຕິສະມາດ້ວຍພະວິນຍານບໍລິສຸດເຈົ້າ. ພະວິນຍານບໍລິສຸດເຈົ້ານີ້ເປັນຜູ້ບັບຕິສະມາ. ບັບຕິສະມາດ້ວຍພະວິນຍານບໍລິສຸດເຈົ້ານີ້ ມັນແມ່ນອີ່ຫຍັງ? ມັນຕ່າງກັບບັບຕິສະມາໃນນ້ຳ. ບັບຕິສະມາໃນນ້ຳ ໝາຍວ່າເປັນການຖິ້ມໃຈເກົ່າເອົາໃຈໃໝ່. ພີ່ນ້ອງ ເຮົາຈະມີການບັບຕິສະມານີ້ມີສອງແບບເດີພີ່ນ້ອງເດີ. ບັບຕິສະມານີ້ຜູ້ໃດເຊື່ອພະເຈົ້າແລ້ວ ແມ່ນຄຳສັ່ງພະເຈົ້າຕ້ອງໃຫ້ທຸກຄົນບັບຕິສະມາໃນນ້ຳ ເພື່ອການຖິ້ມໃຈເກົ່າເອົາໃຈໃໝ່ ຕິດຕາມພະເຢຊູຄຣິສເຈົ້າ ຕິດຕາມພະເຢຊູຄຣິສເຈົ້າ. ແລະເຮົາຈະເຫັນອີກພີ່ນ້ອງ ວ່າບັບຕິສະມາດ້ວຍພະວິນຍານບໍລິສຸດເຈົ້ານີ້ ຫຼັງຈາກເຮົາເປີດໃຈຕ້ອນຮັບເອົາອົງພະເຢຊູຄຣິສເຈົ້ານັ້ນ ພະວິນຍານບໍລິສຸດເຈົ້ານີ້ພີ່ນ້ອງ 1 ກິດຈະການບົດທີ 1 ຂໍ້ 8 ນັ້ນ ພະອົງສະເດັດລົງມາເລີຍ ແລະພະອົງກໍບັບຕິສະມາທັນທີເລີຍເດີພີ່ນ້ອງ ທັນທີເລີຍ. ບັບຕິສະມານີ້ແມ່ນບັບຕິສະມາດ້ວຍພະວິນຍານບໍລິສຸດເຈົ້ານີ້ ເປັນການເຂົ້າ ໃຫ້ເຮົານີ້ເຂົ້າໃນຄອບຄົວດຽວກັນກັບພະເຈົ້າ. ຕ່າງບໍ່? ໃຫ້ເຮົານີ້ເຂົ້າໃນພະກາຍຂອງພະເຢຊູຄຣິສເຈົ້າ. ອັນນີ້ບັບຕິສະມາດ້ວຍພະວິນຍານບໍລິສຸດເຈົ້າ. ດັ່ງນັ້ນພີ່ນ້ອງຢ່າເດີ ຢ່າລະວັງຫຼົງເດີພີ່ນ້ອງເດີ. ຈະມີຄົນອ້າງວ່າ ບາງຄົນນີ້ ຜູ້ຮັບໃຊ້ພະເຈົ້າບາງບຸກຄົນບໍ່ເຂົ້າໃຈພີ່ນ້ອງ ມາຍາມໃດມາຖາມເຮົາວ່າ ເຈົ້າເຊື່ອພະເຢຊູເຈົ້າດົນແລ້ວບໍ່? ໂອ້ ຫຼາຍປີແລ້ວເດ້ອາຈານ ຊັ້ນ. ແລະຜູ້ນີ້ຊິເວົ້າໄດ້ພີ່ນ້ອງ ພີ່ນ້ອງວ່າ ເຈົ້ານີ້ ຂ້ອຍເບິ່ງເຈົ້ານີ້ ເຈົ້າບໍ່ມີພະວິນຍານ. ເຈົ້ານີ້ບໍ່ໄດ້ຮັບບັບຕິສະມາດ້ວຍພະວິນຍານ. ມາ ອາຈານຊິອະທິຖານເອົາພະວິນຍານນີ້ມາໃຫ້ເຈົ້າ. ໂອ້ໂຫ ພີ່ນ້ອງ ຫຼົງນະ ພີ່ນ້ອງ ຫຼົງນະ ລະວັງເດີ ພີ່ນ້ອງເດີ. ເຮົາເຊື່ອພະເຢຊູເຈົ້າຕອນນັ້ນນະ ພີ່ນ້ອງ ພະວິນຍານພະເຈົ້ານີ້ສະເດັດລົງມາ ລົງມາຢູ່ກັບເຮົາ ພ້ອມດ້ວຍລິດເດດພ້ອມ ບໍ່ຕ້ອງສົງໄສ ແລະ ບໍ່ຕ້ອງຂໍອີກເດີ. ເພາະສະນັ້ນ ປິ່ນຂ້າງຊ້າຍ ປິ່ນຂ້າງຂວາ ບອກວ່າ ເຈົ້າມີພະວິນຍານບໍລິສຸດເຈົ້າແລ້ວ ບໍ່ຕ້ອງສົງໄສເດີ ບໍ່ຕ້ອງຂໍອີກ ບໍ່ຕ້ອງຂໍອີກ. ມີຄຣິສຕຽນບາງຄົນນີ້ສົງໄສ ໂອ້ ມີບໍ່ພະວິນຍານນີ້ບໍລິສຸດຢູ່ກັບຂ້ານ້ອຍ ຂໍແດ່ ລົງມາຊະ ລົງມາ ພະວິນຍານລົງມາເລີຍ ລົງມາ. ເອົາ ທຸກມື້ບໍ່ ພະວິນຍານນີ້ລົງທຸກມື້ບໍ່? ເພາະວ່າພະວິນຍານພະເຈົ້ານີ້ບໍ່ໄດ້ໂລເລ ພີ່ນ້ອງ ລົງມາກໍຢູ່ກັບເຮົາຕະຫຼອດໄປ. ມັນຕ່າງກັບຄຳພີເດີມ ຕ່າງເດ້. ໃນສະໄໝພະຄຳພີເດີມນີ້ ພະເຈົ້າເລືອກບຸກຄົນ ຈະເປັນເລືອກຜູ້ທຳນວາຍບໍ ເລືອກຜູ້ກະສັດບໍ ແລະ ພະວິນຍານພະເຈົ້າອົງດຽວເນີ້ຍ ຢູ່ກັບຜູ້ນັ້ນ. ແລະ ເມື່ອຜູ້ນັ້ນ ຜູ້ໃດທີ່ວ່າດຳລົງຊີວິດບໍ່ເຊື່ອຟັງພະເຈົ້າ ເຮັດບາບ ພະວິນຍານບໍລິສຸດເຈົ້າໃນສະໄໝເດີມຫັ້ນ ອອກຈາກຄົນນັ້ນ ພີ່ນ້ອງ ອອກຈາກຄົນນັ້ນໄປເລີຍ. ເຫັນບໍ່? ໃນຍຸກເຮົານີ້ ຂອບຄຸນພະເຈົ້າ ຄືຍຸກພະຄຸນຊ້ອນພະຄຸນ ຄືພະວິນຍານບໍລິສຸດເຈົ້າອົງດຽວນີ້ແຫຼະ ພີ່ນ້ອງ ຢູ່ກັບທຸກຄົນທີ່ເຊື່ອ ແລະ ຢູ່ຕະຫຼອດຈົນສິ້ນໂລກນີ້. ມັດທາຍບົດທີ 20 ເນາະ ຂໍ້ທີ 3 ຢູ່ຈົນສິ້ນໂລກນີ້. ເຖິງວ່າເຮົາເຮັດບາບ ພະອົງກໍຍັງບໍ່ຖິ້ມເຮົາ. ເຖິງວ່າເຮົາເຮັດບາບ ພະອົງຍັງຢູ່ກັບເຮົາ, ແຕ່ວ່າບໍ່ໝາຍຄວາມວ່າພະອົງເຮັດບາບນຳເຮົາເດີ ພີ່ນ້ອງເດີ. ຄວາມໝາຍຄືວ່າພະອົງຍັງຢູ່ກັບເຮົາຈົນເຮົາສິ້ນໂລກນີ້. ເພາະສະນັ້ນບໍ່ຕ້ອງຂໍອີກວ່າ ມີບຸກຄົນທີ່ພວກສອນພ້ຽນສອນຜິດບອກວ່າ ມາ ອາຈານຈະເອົາພະວິນຍານມາໃຫ້. ໂອ້ໂຫ ຜິດລະພີ່ນ້ອງ. ມາ ອາຈານຊິໃຫ້ບັບຕິສະມາເຈົ້າດ້ວຍພະວິນຍານບໍລິສຸດເຈົ້າ. ບໍ່ໄດ້ເລີຍ. ບັບຕິສະມານີ້ມີພະວິນຍານບໍລິສຸດເຈົ້າຜູ້ດຽວຈະບັບ. ແຕ່ວ່າອາຈານຈະບັບຕິສະມາເຈົ້າໃນນ້ຳໄດ້. ຖິ້ມທີ່ເກົ່າ ເອົາໃໝ່ ຕິດຕາມພະເຈົ້ານີ້ໄດ້. ອັນນີ້ໃຫ້ຊັດເຈນເດີພີ່ນ້ອງເດີ. ເພາະນັ້ນພີ່ນ້ອງ ພະເຢຊູເຈົ້ານີ້ສັ່ງໃຫ້ລໍຄອຍເພື່ອຮັບລິດເດດຂອງພະລາຊະທານ. ລິດເດດມັນເປັນຂອງພະລາຊະທານ. ແລ້ວພີ່ນ້ອງຈື່ເດີ ພີ່ນ້ອງເດີ ລິດເດດຄືກັນ. ພະວິນຍານພະເຈົ້ານີ້ສະເດັດມານີ້ ພ້ອມດ້ວຍລິດເດດ ຢູ່ກັບເຮົາເລີຍ. ໄຟຂອງພະເຈົ້ານີ້ລົງມາບາດດຽວເລີຍ ຢູ່ກັບເຮົາເລີຍ ບໍ່ຕ້ອງຂໍອີກພີ່ນ້ອງ. ຄຣິສຕຽນນີ້ບາງຄົນນີ້ໄປຊອກຫາໄຟກ່ອນ ມັນໄດ້ແລ້ວເດ້ໄຟ. ຂໍໃຫ້ໄຟທີ່ຢູ່ໃນຕົວເຮົານີ້ສຳແດງອອກມາ ພີ່ນ້ອງ ສຳແດງອອກມາໄດ້ແລ້ວ. ປິ່ນຂ້າງຊ້າຍ ປິ່ນຂ້າງຂວາວ່າ ໄຟຫັ້ນເຈົ້າໄດ້ແລ້ວ ເຈົ້າບໍ່ຕ້ອງຂໍອີກ. ໄຟກໍໝາຍຄວາມວ່າລິດເດດຫັ້ນນະພີ່ນ້ອງ ໄຟແມ່ນລິດເດດຫັ້ນນະ. ຢ່າຊິໄປສັບສົນ. ຈົນວ່າມີຄົນສອນພ້ຽນມາວ່າ ເອົ້າ ເຈົ້າບໍ່ໄດ້ໄຟ ມາ ມານີ້ ຂ້ອຍຊິເອົາໄຟມາໃຫ້. ໂອ້ໂຫ ບໍ່ໄດ້ເລີຍພີ່ນ້ອງ. ຜູ້ທີ່ເອົາໄຟ ໄຟມັນໝາຍເຖິງວ່າລິດເດດເນາະ ລິດເດດຄືພະເຈົ້າ ຄືພະວິນຍານພະເຈົ້າໄດ້ເອົາໃຫ້. ຖ້າພີ່ນ້ອງໄປອ່ານຢູ່ໃນ 1 ໂກລິນໂທບົດທີ 12 ຂໍ້ທີ 1 ນັ້ນແຫຼະເນາະ. ຂອງພະລາຊະທານນີ້ແມ່ນພະວິນຍານພະເຈົ້າເປັນຜູ້ໃຫ້. ຂອງພະລາຊະທານນີ້ມາຈາກເບື້ອງເທິງ ມາຈາກພະເຈົ້າ ມາຈາກພະວິນຍານບໍລິສຸດເຈົ້າ. ໃຫ້ມັນຊັດເຈນ ຢ່າຫຼົງເດີພີ່ນ້ອງເດີ. ມັນຂອງລາຊະທານນີ້ໝາຍວ່າສອນກັນບໍ່ໄດ້ ສອນກັນບໍ່ໄດ້ ຢ່າສັບສົນ. ຫຼາຍຄົນນີ້ ພວກສອນພ້ຽນສອນຜິດນີ້ ມາແລ້ວບອກວ່າ ທຸກຄົນນີ້ເຊື່ອພະເຢຊູຄຣິດເຈົ້ານີ້ ຕ້ອງເວົ້າພາສາແປກໆໄດ້ເບິດ. ອັນນີ້ມັນພ້ຽນແລ້ວເດ້ພີ່ນ້ອງ ມັນບໍ່ຖືກເດ້ ມັນຜິດ. ຖ້າພີ່ນ້ອງໄປອ່ານ 1 ໂກລິນໂທບົດທີ 12 ຂໍ້ 8 ເດີ ໄປອ່ານເດີ. ອາຈານໃຫ້ພີ່ນ້ອງໄປອ່ານຂໍ້ 8 ຂໍ້ທີ 28 29 30 ໄປອ່ານຢູ່ຫັ້ນ. ມັນເປັນບາງຄົນ ບາງຄົນເປັນອາຈານ ບາງຄົນເປັນອັນນ່າ ເວົ້າພາສາແປກໆ ແປພາສາແປກໆ ບາງຄົນ ບໍ່ແມ່ນໝົດທຸກຄົນເດ້ພີ່ນ້ອງ. ສະນັ້ນມັນມີພວກພ້ຽນພວກຜິດນີ້ມາແລ້ວ ມາ ພວກເຈົ້າຕ້ອງເວົ້າເບິດ ຂອງປະທານ ເວົ້າພາສາແປກໆ ຫຼືແປພາສາແປກໆ ຫຼືທຳນວາຍນີ້ ສອນກັນບໍ່ໄດ້ ສອນກັນບໍ່ໄດ້ ເພາະວ່າມັນເປັນຂອງພະລາຊະທານຈາກພະເຢຊູຄຣິດເຈົ້າ ຈາກພະວິນຍານບໍລິສຸດເຈົ້າ ໃຫ້ຜູ້ໃດແມ່ນຜູ້ນັ້ນໄດ້ເດີພີ່ນ້ອງເດີ. ເອົາ ອາຈານຊິຂໍໄປໄວໆໜຶ່ງ. ພະເຢຊູເຈົ້ານີ້ສັ່ງພວກເຂົານີ້ຮັບບັບຕິສະມາດ້ວຍພະວິນຍານບໍລິສຸດເຈົ້າ ຄືອາຈານໄດ້ເວົ້າມາແລ້ວເດີ. ຢ່າໃຫ້ສັບສົນ. ພະອົງຈະບັບຕິສະມານີ້ໃຫ້ເຮົານີ້ເປັນລູກຂອງພະເຈົ້າ. ເພິ່ນຈຶ່ງບອກວ່າ ເອເພໂຊບົດທີ 1 ນະ ຂໍ້ທີ 13 ມັດຈຳເຮົາທັນທີ. ເວລາເຮົາເປີດໃຈຕ້ອນຮັບພະເຈົ້າ ມັດຈຳເຮົາທັນທີ ບໍ່ໃຫ້ເຮົາຫຼົງເຊື່ອອີກຕໍ່ໄປເນາະ. ດັ່ງນັ້ນພີ່ນ້ອງ ພະເຢຊູເຈົ້ານີ້ສັ່ງໃຫ້ເຮົາຮັບຂອງພະລາຊະທານ ເພື່ອໃຫ້ເຮົາຈະເປັນພະຍານເດ້ພີ່ນ້ອງ ເປັນພະຍານໃນຂອງພະລາຊະທານ ເພື່ອຈະຮັບໃຊ້ພະເຈົ້າຮ່ວມກັນ ຮ່ວມກັນ. ອັນນີ້ສຳຄັນຫຼາຍເນາະ. ປະເດັນທີສາມ ສຸດທ້າຍ ຄຳສັ່ງສຸດທ້າຍນີ້ ພະເຢຊູເຈົ້ານີ້ຖືກຮັບຂຶ້ນໄປສູ່ສະຫວັນ. ຫຼັງຈາກພະເຢຊູເຈົ້ານີ້ໄດ້ຊົງສັ່ງສອນ ໃຊ້ເວລາຢູ່ 40 ມື້ ສັ່ງສອນພິສູດພະອົງໃຫ້ເຫັນ ໃຫ້ເຂົາໄດ້ເຫັນພະເຢຊູເຈົ້າ ໃຫ້ເຂົາໄດ້ ສຳຜັດພະເຢຊູເຈົ້າ, ໃຫ້ເຂົາໄດ້ໂອ້ລົມກັບພະເຢຊູເຈົ້າ, ໃຫ້ເຂົາກິນເຂົ້າຮ່ວມກັບພະເຢຊູເຈົ້າ ແລະ ກໍຟັງຄຳສອນຂອງພະເຢຊູເຈົ້າ 40 ວັນນີ້ນະ ສຳຄັນຫຼາຍ. 40 ວັນນີ້ສຳຄັນຫຼາຍ. ແລ້ວຫຼັງຈາກນັ້ນພະເຢຊູເຈົ້ານັ້ນຈຶ່ງຖືກຮັບຂຶ້ນໄປສະຫວັນ. ຂຶ້ນໄປສະຫວັນ. ພີ່ນ້ອງ ບໍ່ທຳມະດາເດ້. ສະແດງວ່າພະເຢຊູເຈົ້ານີ້ພະອົງເປັນພະເຈົ້າອີ່ຫຼີ. ອັນທີໜຶ່ງນະພີ່ນ້ອງ. ອັນທີສອງກໍຄື ສະຫວັນມີຈິງ, ນະລົກມີຈິງ. ພະເຢຊູເຈົ້ານີ້ຈາກສະຫວັນສະເດັດລົງມາໃນໂລກນີ້ ມາເກີດເປັນມະນຸດ. ເມື່ອພະອົງໄດ້ເຮັດພາລະກິດສຳເລັດຢູ່ໃນໂລກນີ້ແລ້ວ, ພະອົງກໍຈາກໂລກນີ້ສະເດັດໄປຂຶ້ນສູ່ສະຫວັນ. ນັ້ນແຫຼະພີ່ນ້ອງ, ທິດໜ້າພີ່ນ້ອງຈຶ່ງເວົ້າ ຫຼືວ່າເລົ່າຢູ່ໃນໂຢຮັນບົດທີ 14 ຂອງອົງນັ້ນ. ເຮົານີ້ແຫຼະເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ຜູ້ໃດທີ່ມາຫາພະບິດາເຈົ້າໄດ້ ຄືຕ້ອງມາທາງເຮົາ. ພະເຢຊູຢັ້ງຢືນວ່າພະອົງເປັນພະເຈົ້າ. ພະເຢຊູຄຣິສເຈົ້າຢັ້ງຢືນວ່າສະຫວັນມີຈິງ, ມີຈິງ, ສິ່ງທີ່ພະອົງກຳລັງກ່າວນັ້ນ. ເພາະສະນັ້ນພະອົງຈຶ່ງບອກວ່າ ເພາະເຮົາໄດ້ຈັດແຈງບ່ອນໄວ້ສຳລັບເຈົ້າທັງຫຼາຍ. ຢູ່ໃນໂຢຮັນບົດທີ 14 ຂໍ້ທີ 2. ໝາຍຄວາມວ່າ ພະອົງນີ້ຢາກບອກເຮົາວ່າພະອົງເປັນເຈົ້າຂອງສະຫວັນ. ພະອົງນີ້ຈັດແຈງບ່ອນຢູ່ສຳລັບທຸກຄົນທີ່ເຊື່ອ, ທັງຊາຍທັງຍິງທີ່ເຊື່ອ. ພະອົງຈະຈັດບ່ອນຢູ່ໃຫ້. ດີໃຈບໍ່ພີ່ນ້ອງ? ດີໃຈບໍ່? ປິ່ນຂ້າງຊ້າຍ ປິ່ນຂ້າງຂວາວ່າ ເຈົ້າດີໃຈບໍ່? ເຈົ້າມີບ່ອນຢູ່ແລ້ວ, ຄືມີບ່ອນຢູ່ສະຫວັນແລ້ວພີ່ນ້ອງ. ອັນນີ້ສຳຄັນຫຼາຍພີ່ນ້ອງ. ສະຫວັນນີ້ສ້າງດ້ວຍປະຕູ, ດ້ວຍປະຕູທີ່ພະເຈົ້າສ້າງ. ສະຫວັນມີປະຕູເດ້, ບໍ່ແມ່ນວ່າບໍ່ມີຫຍັງເດ້. ບໍ່ແມ່ນວ່າ ໂອ້ ສະຫວັນນີ້ຄືຊິໂລ່ງເນາະ, ບໍ່ແມ່ນເດ້. ຢູ່ໃນສະຫວັນບ່ອນທີ່ພະເຈົ້າຢູ່ຫັ້ນນະ ພະອົງສ້າງປະຕູເລີຍ, ມີປະຕູຄືປະຕູບ້ານ, ແຕ່ວ່າປະຕູນີ້ສ້າງດ້ວຍໄຂ່ມຸກ, ບໍ່ມີອັນໃດປຽບກັບສະຫວັນໄດ້. ຈຶ່ງວ່າໄຂ່ມຸກນີ້ແມ່ນມີລາຄາແພງທີ່ສຸດໃນໂລກອັນນີ້ເນາະ, ແຕ່ວ່າໄຂ່ມຸກນີ້ກໍຈະບໍ່ສາມາດປຽບທຽບກັບສະຫວັນຂອງພະເຈົ້າໄດ້ເນາະ, ເພື່ອໃຫ້ເຮົາເຂົ້າໃຈ. ດັ່ງນັ້ນບໍ່ແມ່ນທຳມະດາ, ສະຫວັນນີ້ມີ ເຮັດປະຕູນີ້ ປະຕູເປັນໄຂ່ມຸກ ແລະ ຖະໜົນຫົນທາງນີ້ ສ້າງຖະໜົນຫົນທາງນີ້ບໍ່ແມ່ນທຳມະດາ, ທອງຄຳພີ່ນ້ອງ. ຄັກບໍ່ພີ່ນ້ອງ? ມັກບໍ່? ສະຫວັນມີທອງຄຳ ມັກບໍ່? ຖະໜົນຫົນທາງນີ້ບໍ່ແມ່ນຄືຢາງມະຕອຍເດ້, ບໍ່ຄືເບຕົງເດ້ ຢູ່ໃນໂລກອັນນີ້ເດ້, ແຕ່ຢູ່ໃນສະຫວັນນີ້ບໍ່ມີອັນນັ້ນນະ, ອັນນັ້ນບໍ່ມີ. ຢູ່ໃນສະຫວັນນີ້ທອງຄຳ, ປາໂທ້ ທອງຄຳຂະໜາດ ຮັ່ງຂະໜາດໃດພີ່ນ້ອງເອີຍ? ໃຜຊິບໍ່ຢາກໄປເນາະບ່ອນນັ້ນ? ແລະ ຢູ່ໃນສະຫວັນນີ້ ຄຳວ່າເຈັບເປັນບໍ່ມີເລີຍພີ່ນ້ອງ. ມັກບໍ່ພີ່ນ້ອງ? ມັກບໍ່? ບໍ່ມີພະຍາດ, ບໍ່ມີພະຍາດລະບາດ. ຢູ່ໃນໂລກນີ້ມັນຍັງມີພະຍາດລະບາດເດ້, ເຮົາຍັງຢ້ານເດ້ບໍ່? ອັນນີ້ບໍ່ມີພະຍາດ ຢູ່ໃນສະຫວັນນະ. ສະຫວັນນີ້ຄຳວ່າເຖົ້າແກ່ຊະລາບໍ່ມີ. ມັກບໍ່ພີ່ນ້ອງ? ສະຫວັນນີ້ໜຸ່ມຕະຫຼອດ. ມັກບໍ່? ສະຫວັນນີ້ມີຊີວິດນິລັນດອນ. ມັກບໍ່ພີ່ນ້ອງ? ບໍ່ຕາຍ. ໂອ້ ຢູ່ໃນສະຫວັນນີ້ບໍ່ມີນ້ຳຕາ, ບໍ່ມີນ້ຳຕາ ເພາະພະເຢຊູເຈົ້າໄດ້ເຊັດນ້ຳຕາ, ໝາຍວ່າມີແຕ່ສັນຕິສຸກ. ມັກບໍ່ພີ່ນ້ອງ? ໂອ້ ໃນໂລກອັນນີ້ນະ ຈັກກະວານທີ່ເປັນມະນຸດນີ້ນະ ມີທຸກຄົນນີ້ເຂົາໃຝ່ຝັນ ເຂົາຢາກຈະໄປສະຫວັນ. ໂອ້ຍ ບໍ່ທຳມະດາເດີ, ອາຈານຢາກບອກເດີ ບໍ່ທຳມະດາເນາະ. ແລ້ວກໍຢູ່ໃນສະຫວັນນີ້ມີຜູ້ອາວຸໂສ 24 ທ່ານທີ່ນະມັດສະການພະເຈົ້າຢູ່ໃນສະຫວັນ, ແລ້ວກໍມີສິ່ງທີ່ມີຊີວິດສີ່ຕົນທີ່ນະມັດສະການພະເຈົ້າ, ແລ້ວກໍມີລວມກັບເທວະດາ. ເທວະດານີ້ເປັນຂ້າຮັບໃຊ້ຂອງພະເຈົ້າ, ແລ້ວກໍມີເຮົາທັງຫຼາຍພີ່ນ້ອງ, ເຮົາທັງຫຼາຍທີ່ນັ່ງຢູ່ທີ່ນີ້ແຫຼະ ເພິ່ນບອກວ່າເນາະ ທີ່ເປັນມະນຸດທຸກປະເທດ, ທຸກຊົນເຜົ່າ, ທຸກຊົນຊາດ, ທຸກພາສາ, ທຸກຄົນໃດທີ່ໄດ້ຮັບການໄຖ່ບາບ, ໂອ້ ຟັງດີເດີ, ໄຖ່ບາບຈາກພະເຢຊູເຈົ້າ ກໍຈະມີສິດເຂົ້າໄປຢູ່ໃນສະຫວັນສະຖານໄດ້. ບໍ່ທຳມະດາເດ້ພີ່ນ້ອງ. ປິ່ນຂ້າງຊ້າຍ ປິ່ນຂ້າງຂວາ ບອກວ່າ ເຈົ້າດີໃຈບໍ່? ເຈົ້າມີຊື່ຢູ່ໃນສະຫວັນແລ້ວ. ແລ້ວພະເຢຊູເຈົ້າກໍຖືກຮັບຂຶ້ນໄປສະຫວັນ. ອັນນີ້ເປັນສິ່ງທີ່ເຮົາປາດຖະໜາ ທີ່ເຮົາມານັ່ງຢູ່ທີ່ນີ້ແຫຼະພີ່ນ້ອງ. ວັນອາທິດທຳມະດາເຮົາຕ້ອງໄປເຮັດວຽກເຮັດການແມ່ນບໍ່? ວັນອາທິດນີ້ເຮົາຈະໄປຫາເງິນໃນທຳມະດານີ້. ວັນອາທິດນີ້ເຮົາຈະໄປຄ້າໄປຂາຍເດ້, ເຮັດທຸລະກິດເດ້. ເພາະວ່າມື້ຕໍ່ມື້ໂລດລະ ຫາກິນແບບນີ້. ແຕ່ວ່າເປັນຫຍັງພວກເຮົານີ້ທີ່ນັ່ງຢູ່ທີ່ນີ້ ບໍ່ໄປເຮັດວຽກ ບໍ່ໄປທ່ຽວໃນວັນອາທິດ ບໍ່ໄປເຮັດທຸລະກິດໃນວັນອາທິດ? ເພາະວ່າພີ່ນ້ອງເຂົ້າໃຈເລື່ອງນີ້ແລ້ວ. ພີ່ນ້ອງຕົບມືໃຫ້ແກ່ພະເຈົ້າເນາະ. ຂອບໃຈພີ່ນ້ອງເນາະ. ຂອບໃຈພີ່ນ້ອງເດີ. ມາໂລດ ມານະມັດສະການ ແລ້ວພະເຈົ້າຊິອວຍພອນເຮົາ ໃຫ້ເຮົາມີອາຍຸຍືນຍາວ ໃຫ້ເຮົານີ້ມີສຸຂະພາບແຂງແຮງ. ມັກບໍ່ພີ່ນ້ອງ? ມັກບໍ່? ມາໂລດ ພະເຈົ້າຊິອວຍພອນພີ່ນ້ອງ ການທຳມາຫາກິນຂອງພີ່ນ້ອງ. ຈະໄປເຮັດຄ້າຂາຍ ພີ່ນ້ອງໄປເຮັດທຸລະກິດ ໝາຍວ່າມີແຕ່ຈະເລີນ ພີ່ນ້ອງ ມັກບໍ່ພີ່ນ້ອງ ມັກບໍ່? ມາໃຫ້ກຽດພະເຈົ້າກ່ອນ ປິ່ນທາງຊ້າຍ ປິ່ນທາງຂວາວ່າ ເຈົ້າມານະມັດສະການພະເຈົ້າກ່ອນ ແລ້ວພະເຈົ້າຊິອວຍພອນເຈົ້າ. ເພາະຫຍັງພະເຈົ້າກ່າວຢູ່ໃນພະຄຳອົບພະຍົບເດີ ພີ່ນ້ອງເດີ ບົດທີ 23 ຈົດໄວ້ເດີ ບອກໃຫ້ເດີ ຂໍ້ທີ 25 26 ພະເຈົ້າກ່າວຢູ່ທີ່ນັ້ນແຫຼະ ບໍ່ແມ່ນອາຈານເປັນຜູ້ກ່າວເດ້ ແມ່ນພະເຈົ້າກ່າວເອງເດ້ ພະເຈົ້າຊິອວຍພອນເຮົານີ້ ບໍລິບູນດ້ວຍອາຫານການກິນ ຢາກມີອາຫານການກິນກໍມານະມັດສະການພະເຈົ້າກ່ອນ ຢາກມີສຸຂະພາບແຂງແຮງ ມານະມັດສະການພະເຈົ້າກ່ອນ ຢາກໃຫ້ພະເຈົ້າອວຍພອນທຸລະກິດ ຄ້າຂາຍຈະເລີນ ມານະມັດສະການພະເຈົ້າກ່ອນມື້ໜຶ່ງ ມີແຕ່ມື້ດຽວເທົ່ານັ້ນ ຄືວັນອາທິດ ຕັ້ງໃຈມາ ຕັ້ງໃຈມາພີ່ນ້ອງ ແລະພີ່ນ້ອງຈະໄດ້ ເພາະວ່າພະເຈົ້າເວົ້າ ບໍ່ແມ່ນອາຈານເວົ້າ. ປິ່ນຂ້າງຊ້າຍ ປິ່ນຂ້າງຂວາ ບອກວ່າ ອັນນີ້ແມ່ນພະເຈົ້າເວົ້າເດີ ຕັ້ງໃຈມານະມັດສະການພະເຈົ້າ ແລະເຈົ້າຈະໄດ້ຮັບພະພອນ ທາງດ້ານອາຍຸຍືນຍາວກໍຢູ່ຫັ້ນເດີພີ່ນ້ອງ ສຸຂະພາບອາຍຸຍືນຍາວກໍຢູ່ຫັ້ນອີກ ໃນໂລກອັນນີ້ເດ້. ດັ່ງນັ້ນພີ່ນ້ອງ ອາຈານກໍຢາກຈະສະຫຼຸບເນາະ ສະຫຼຸບກໍຄື ໜຶ່ງ ຄຳສັ່ງສຸດທ້າຍກ່ອນທີ່ພະເຈົ້າຖືກຮັບຂຶ້ນໄປສູ່ສະຫວັນນັ້ນ ພະອົງກໍໄດ້ສັ່ງເນາະ ພະອົງກໍໄດ້ພິສູດ ໃຫ້ເຮົາໄດ້ພິສູດ ພະອົງຍັງຢູ່ໃນໂລກນີ້ 40 ວັນ ແລະພະອົງກໍພິສູດຂອງພະອົງເອງເນາະ 40 ວັນ ສັ່ງສອນ ບອກສອນ ເຕືອນ ໃນ 40 ມື້ເນາະ ເຮົາຈະເຫັນເນາະ ແລ້ວກະເຮົາຈະເຫັນວ່າ ຄຳສັ່ງສຸດທ້າຍກ່ອນທີ່ພະເຈົ້າຈະຖືກຮັບຂຶ້ນສູ່ສະຫວັນນັ້ນ ພະອົງກໍໄດ້ບອກໃຫ້ພວກເຮົາວ່າລໍຄອຍເນາະ ລໍຄອຍຮັບເອົາອົງພະວິນຍານພະເຈົ້າ. ເວລານີ້ກໍຄືກັນແຫຼະພີ່ນ້ອງ ຄືເຮົານີ້ ເວລານີ້ເຮົາໄດ້ຮັບແລ້ວ ເຮົາໄດ້ຮັບແລ້ວພະວິນຍານບໍລິສຸດເຈົ້າ ເພາະເຮົາເຊື່ອພະເຢຊູເຈົ້າ ເຮົາໄດ້ຮັບແລ້ວ ແລະພະອົງວ່າ ລໍຄອຍເພື່ອຮັບລິດເດດ ເວລານີ້ເຮົາກໍໄດ້ຮັບແລ້ວເດີພີ່ນ້ອງເດີ ໄດ້ຮັບແລ້ວເດ້ເນາະ. ເພາະສະນັ້ນ ສຸດທ້າຍກໍຄືວ່າຄຳສັ່ງສຸດທ້າຍນີ້ ຄືພະເຈົ້ານີ້ທີ່ຈະຮັບຂຶ້ນໄປສະຫວັນນັ້ນ ມີສະຫວັນຈິງໆ ມີເທວະດາຈິງໆ ແລະພະເຢຊູຄຣິສເຈົ້ານີ້ເຫາະຂຶ້ນໄປສະຫວັນຈິງໆ ບໍ່ທຳມະດາພີ່ນ້ອງ ບໍ່ທຳມະດາເນາະ. ບົດຮຽນເຮົາໄດ້ຫຍັງພີ່ນ້ອງ? ອັນທີໜຶ່ງ ເຮົາຈະເຫັນເນາະວ່າ ເວລານີ້ພີ່ນ້ອງ ຕັ້ງແຕ່ເຮົາເປີດໃຈຕ້ອນຮັບເອົາອົງພະເຢຊູຄຣິສເຈົ້າແລ້ວ ເຮົາກໍມີພະວິນຍານບໍລິສຸດເຈົ້າ ແລະພະວິນຍານບໍລິສຸດເຈົ້ານີ້ອົງດຽວນີ້ແຫຼະ ຢູ່ກັບເຮົາຈົນສິ້ນໂລກນີ້ ແລະພະວິນຍານອົງດຽວນີ້ ເວລາພະອົງມາຢູ່ນີ້ ພະອົງກໍນຳເອົາໄຟ ເອົາລິດເດດເນາະ ລິດເດດຂອງພະເຈົ້ານີ້ເຂົ້າມາຢູ່ກັບເຮົາທັນທີ ແລະພະວິນຍານອົງດຽວນີ້ ພະອົງກໍບັບຕິສະມາດ້ວຍພະວິນຍານບໍລິສຸດເຈົ້າ ເພື່ອໃຫ້ເຮົາໄດ້ເຂົ້າໃນຄອບຄົວຂອງພະເຈົ້າ ແລະກໍໃນພະກາຍຂອງພະເຢຊູເຈົ້າ. ອັນນີ້ເຮົາໄດ້ຮັບແລ້ວພີ່ນ້ອງ ຂໍໃຫ້ເຮົາຕັ້ງໃຈພີ່ນ້ອງ ໃຫ້ເຮົາ ຂະນະທີ່ເຮົາລໍຄອຍພະເຢຊູເຈົ້າສະເດັດມານັ້ນ ໃຫ້ເຮົາປະກາດຂ່າວປະເສີດ ໃຫ້ເຮົາລ້ຽງດູລູກແກະຂອງພະເຈົ້າ ອອກໄປສອນລູກແກະຂອງພະເຈົ້າທີ່ກຳລັງລໍຖ້າຢູ່ພີ່ນ້ອງ. ເພາະສະນັ້ນພີ່ນ້ອງ ຢ່າເສຍເວລາ ຢ່າເສຍເວລາ ເພາະວ່າວັນເວລາຂອງພະເຈົ້ານັ້ນໃກ້ເຂົ້າມາແລ້ວ. ການສະເດັດມາຄັ້ງທີສອງນີ້ຈະມາຮັບເອົາພວກເຮົານີ້ໄປສະຫວັນເດ້ພີ່ນ້ອງ ໄປສະຫວັນຈິງໆ. ແລະຂະນະທີ່ເຮົາລໍຄອຍນັ້ນ ໃຫ້ເຮົາຮັບໃຊ້ພະເຈົ້າ ຢ່າແບບຢູ່ລ້າໆພີ່ນ້ອງ ຮັບໃຊ້ພະເຈົ້າ ປະກາດຂ່າວປະເສີດ ລ້ຽງດູລູກແກະພະເຈົ້າ ເພາະເຮົາຈະມີບຳເໜັດລາງວັນມົງກຸດລໍຖ້າຢູ່ພີ່ນ້ອງເນາະ. ເພາະສະນັ້ນພີ່ນ້ອງ ຜູ້ໃດຮັບໃຊ້ພະເຈົ້າຢູ່ໃນໂລກນີ້ ພະເຈົ້າຈະໝາຍໄວ້ ແລະຈະມີລາງວັນ ຈະມີບຳເໜັດມົງກຸດ. ແລະຜູ້ໃດທີ່ບໍ່ໄດ້ຮັບໃຊ້ນະພີ່ນ້ອງ ໃນໂລກອັນນີ້ ເຮັດແຕ່ເລື່ອງທຸລະກິດຂອງຕົວເອງ ເຮັດແຕ່ເລື່ອງຄ້າຂາຍ ເຮັດແຕ່ເລື່ອງສ່ວນຕົວ ມັກຫຼິ້ນມັກທ່ຽວ ໂດຍທີ່ບໍ່ມີສ່ວນຮ່ວມໃນງານຂອງພະເຈົ້າ ອັນນັ້ນຊິບໍ່ມີບຳເໜັດນະພີ່ນ້ອງ ຊິບໍ່ມີບຳເໜັດໃນສະຫວັນ ບໍ່ແມ່ນບຳເໜັດ ບໍ່ມີລາງວັນ ບໍ່ມີມົງກຸດ ແລະຜູ້ນັ້ນນະຈະຕ້ອງຢືນຕົບມືໃຫ້ ຊິຕົບມືໃຫ້ຜູ້ທີ່ໄດ້ຮັບບຳເໜັດລາງວັນມົງກຸດພີ່ນ້ອງ ແລະຜູ້ທີ່ໄດ້ຮັບອີກຈະເປັນກຽດຫຼາຍ. ດັ່ງນັ້ນພີ່ນ້ອງ ປິ່ນຂ້າງຊ້າຍ ແລະປິ່ນຂ້າງຂວາ ບອກວ່າ ຂ້ອຍບໍ່ມີວັນຈະຕົບມືໃຫ້ເຈົ້າ. ພີ່ນ້ອງເຂົ້າໃຈບໍ່? ຂ້ອຍບໍ່ມີວັນຕົບມືໃຫ້ເຈົ້າ ກໍໝາຍວ່າຂ້ອຍຈະຮັບໃຊ້ພະເຈົ້າ ມີສ່ວນຮ່ວມໃນການປະກາດຂ່າວປະເສີດ ລ້ຽງດູລູກແກະຂອງພະເຈົ້າ ເຂົາຈະມີລາງວັນມົງກຸດ ໝາຍວ່າເຂົາຈະບໍ່ຕົບມືໃຫ້ຜູ້ນັ້ນ. ແຕ່ວ່າປິ່ນຂ້າງຊ້າຍ ປິ່ນຂ້າງຂວາ ບອກວ່າ ຂ້ອຍຈະໃຫ້ເຈົ້າຕົບມືໃຫ້ຂ້ອຍ. ກໍໝາຍວ່າຜູ້ນັ້ນບໍ່ໄດ້ເຮັດວຽກໃນໂລກອັນນີ້ ບໍ່ມີລາງວັນ ບໍ່ມີມົງກຸດ ເຂົາຊິຕົບມືໃຫ້ເຮົາ ພີ່ນ້ອງ. ຈື່ເດີພີ່ນ້ອງເດີ ເຮົາຮ່ວມໃຈກັນອະທິຖານຂອບຄຸນພະເຈົ້າສຳລັບພະຄຳຂອງອົງພະເຢຊູຄຣິສເຈົ້າ. ຂ້າແດ່ພະເຈົ້າພະບິດາ ຂອບພະຄຸນພະເຈົ້າສຳລັບຖ້ອຍຄຳຂອງອົງພະຜູ້ເປັນເຈົ້າ ທີ່ພະອົງໄດ້ຊົງເປີດເຜີຍໃຫ້ເຫັນການຄືນມາຈາກຕາຍຂອງອົງພະເຢຊູເຈົ້າ ແລະພະອົງກໍຍັງຢູ່ໃນໂລກນີ້ ຫຼັງຈາກຄືນມາແລ້ວ ຢູ່ໃນໂລກນີ້ຕື່ມອີກ 40 ວັນ ແລະພະອົງກໍພິສູດພະອົງເອງໃຫ້ຫຼາຍຄົນໄດ້ເຫັນພະເຢຊູເຈົ້າສຳຜັດ ເວົ້າລົມ ສົນທະນາກັບລົມ ກິນເຂົ້າຮ່ວມກັບລົມ ເປັນການພິສູດໃຫ້ ໃຫ້ເຂົາໄດ້ເຫັນວ່າພະອົງໄດ້ຂຶ້ນມາຈາກຕາຍຈິງໆ ແລ້ວພະອົງກໍຖືກຮັບຂຶ້ນໄປ ເຂົາກໍເຫັນໜ້າຕາຕໍ່ຕາ ວ່າພະອົງຖືກຮັບຂຶ້ນໄປສູ່ສະຫວັນ ສະຫວັນມີຈິງ ແລ້ວກໍນະລົກມີຈິງ ແລ້ວກໍພະເຈົ້າມີຈິງ ທຸກຢ່າງສິ່ງທີ່ພະອົງນັ້ນກ່າວນັ້ນເປັນຈິງເບິດ. ຂໍໃຫ້ພະເຈົ້າຊົງໂປດໃຫ້ພວກເຮົາທັງຫຼາຍຈື່ ແລ້ວກໍໃຫ້ດຳລົງຊີວິດເໝືອນກັບພະເຈົ້າຫຼາຍຍິ່ງຂຶ້ນ ຫຼາຍຍິ່ງຂຶ້ນ ໃຫ້ມີສ່ວນຮ່ວມໃນການປະກາດຂ່າວປະເສີດ ມີສ່ວນຮ່ວມລ້ຽງດູລູກແກະຂອງພະເຈົ້າ ເພື່ອພວກເຮົານັ້ນຈະບໍ່ເສຍເວລາ ໃຫ້ພວກເຮົາໄດ້ສະສົມລາງວັນ ແລະກະສະສົມມົງກຸດທຸກຢ່າງໄວ້ ເພື່ອມື້ໜຶ່ງພະອົງຈະສະເດັດມານັ້ນ ພວກຂ້ານ້ອຍຈະໄດ້ຮັບລາງວັນມົງກຸດຢ່າງແທ້ຈິງ ວັນນີ້ຂອງພະເຈົ້າຢ່າງແທ້ຈິງ. ຂອບຄຸນພະເຈົ້າສຳລັບພະຄຳຂອງພະອົງ ໃນພະນາມອັນສັກສິດຂອງອົງພະເຢຊູຄຣິດເຈົ້າ. ອາເມນ. ພະເຈົ້າອວຍພອນພີ່ນ້ອງເນາະ.